ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມ, ສະບາຍດີປີໃໝ່. ຕ້ອນຮັບທ່ານຜູ້ຊົມເຂົ້າສູ່ການນຳສະເໜີຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນສຸກ ວັນທີ 2 ມັງກອນ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ສຸລິວັນ ພົນຢ້ຽມ, ຂ້າພະເຈົ້າ ຄຳຫຼ້າ ຄັນທະວົງ ພ້ອມດ້ວຍລ່າມພາສາມື ເສັງຢ່າງ ເຢຢ່າງ. ເຈົ້າ ທ່ານຜູ້ຊົມ, ສຳລັບຂ່າວຄ່ຳໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ ແລະ ສະຫຼຸບຂ່າວເດັ່ນປະຈຳປີ 2025. ເຊິ່ງທຳອິດນີ້ເຮົາຈະໄປເບິ່ງທີ່ໂຄງການບ້ານປະຊານິຍົມທີ່ຕັ້ງຢູ່ບ້ານໂພນສະຫວາດໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ພາຍໃຕ້ການພັດທະນາຂອງບໍລິສັດ KS ຄັນທະລີໄຊ ພັດທະນາອະສັງຫາລິມະຊັບຈຳກັດຜູ້ດຽວ, ພ້ອມໃຫ້ຜູ້ຊົມໄດ້ເຂົ້າໄປສອບຖາມຂໍ້ມູນ ແລະ ເບິ່ງໂຄງການຕົວຈິງໄດ້ແລ້ວ. ປັດຈຸບັນ, ຄວາມຕ້ອງການທີ່ຢູ່ອາໄສທີ່ມີຄຸນນະພາບໃນນະຄອນຫຼວງວຽງຈັນ ມີການຂະຫຍາຍໂຕຢ່າງຕໍ່ເນື່ອງ. ລ່າສຸດມີການເປີດໂຕໂຄງການບ້ານປະຊານິຍົມຢ່າງເປັນທາງການ ຢູ່ບ້ານໂພນສະຫວາດໃຕ້ ເມືອງສີໂຄດຕະບອງ ເພື່ອສ້າງມາດຕະຖານໃໝ່ໃຫ້ກັບໂຄງການພັດທະນາອະສັງຫາລິມະຊັບ ທີ່ເນັ້ນຄວາມສະຫງ່າງາມ ແລະ ຄວາມເປັນສ່ວນໂຕ, ກໍຄືໂຄງລ່າງພື້ນຖານທີ່ມີຄວາມຄົບຖ້ວນ, ເໝາະສົມສຳລັບເປັນສະຖານທີ່ພັກອາໄສ ແລະ ຊັບສິນໃນການລົງທຶນໄລຍະຍາວ. ຈຸດເດັ່ນຂອງໂຄງການນີ້ເນາະ ກໍຄືຫຼັກໆເລີຍແມ່ນສະຖານທີ່ຕັ້ງ, ເພາະວ່າສະຖານທີ່ຕັ້ງຂອງດິນໃນໂຄງການຂອງພວກເຮົາແມ່ນຈະຢູ່ໃນໃຈກາງເມືອງ ແລ້ວເປັນເຂດຊຸມຊົນທີ່ເຂົາເອີ້ນວ່າເປັນເຂດເສດຖະກິດກໍວ່າໄດ້. ຂ້າພະເຈົ້າເຊື່ອວ່າດິນຕອນນີ້ຈະຕອບໂຈດ ບໍ່ວ່າຈະເປັນຄົນທີ່ວ່າຢູ່ໃນພາຍໃນປະເທດ ຫຼື ຕ່າງປະເທດ ຫຼື ຊາວຕ່າງຊາດທີ່ວ່າມາຈັບຈອງຊື້ດິນຂອງເຮົາ. ໂຕນີ້ເຮົາເວົ້າໃນເລື່ອງຂອງການກໍ່ສ້າງ, ເຮົາກໍຈະມີບໍລິສັດທີ່ວ່າມີຄວາມໜ້າເຊື່ອຖື, ມີປະສົບການເນາະ ໃນການອອກແບບ, ບໍ່ວ່າຈະເປັນໄລຟ໌ສະໄຕລ໌ຂອງແບບບ້ານ ຫຼື ການຕົບແຕ່ງພາຍໃນ. ໂຕນີ້ກໍຈະເປັນຈຸດເດັ່ນທີ່ວ່າສຳຄັນຂອງໂຄງການເຮົາເລີຍ. ພາຍຫຼັງໄດ້ຮັບການອະນຸມັດໃນການພັດທະນາໂຄງການຈາກພາກສ່ວນທີ່ກ່ຽວຂ້ອງ, ບໍລິສັດ KS ຄັນທະລີໄຊ ພັດທະນາອະສັງຫາລິມະຊັບຈຳກັດຜູ້ດຽວ ໄດ້ເລີ່ມລົງມືບຸກເບີກພື້ນທີ່ຈຳນວນ 28 ຕອນ, ມີເນື້ອທີ່ສະເລ່ຍຕັ້ງແຕ່ 350 ຕາແມັດ ໄປຈົນເຖິງ 700 ກວ່າຕາແມັດ ແລະ ມີການກໍ່ສ້າງໂຄງລ່າງພື້ນຖານຕັ້ງແຕ່ຕົ້ນປີ 2025 ມາຮອດປັດຈຸບັນ ໄດ້ສຳເລັດການປູທາງເບຕົງເສີມເຫຼັກ, ຮ່ອງລະບາຍນ້ຳ, ລະບົບນ້ຳປະປາ ແລະ ໄຟຟ້າຄົບຊຸດ. ຈາກຜົນສຳເລັດດັ່ງກ່າວ, ໄດ້ມີລູກຄ້າເຂົ້າໄປຈັບຈອງພື້ນທີ່ ແລະ ໄດ້ລົງມືກໍ່ສ້າງເຮືອນແລ້ວຫ້າຫຼັງ. ຄືຄວາມໂດດເດັ່ນຂອງໂຄງການຂອງເຮົາກໍຄື ໜຶ່ງ ເວົ້າໃນເລື່ອງຂອງຖະໜົນຫົນທາງ, ຄວາມສະອາດຮຽບຮ້ອຍຂອງເຮົາ, ມີໄຟໂຊລາເຊວ, ມີລະບົບການຈັດການ ບໍ່ວ່າຈະເປັນຮ່ອງນ້ຳ ແລ້ວກະມາດຕະຖານໃນການເຮັດຖະໜົນຫົນທາງ. ສຳລັບລູກຄ້າທີ່ມາຈັບຈອງກັບເຮົາໃນຊ່ວງໄລຍະນີ້ ແມ່ນເຮົາຈະມີໂປແຖມຄຳໃຫ້ 2 ບາດເນາະ, ພ້ອມກັບສ່ວນຫຼຸດອີກ 3% ແລະ ຍັງບໍ່ພໍ, ເຮົາຍັງມີແຖມຈັດສວນໃຫ້ຟຣີ ຫຼື ລູກຄ້າຈະບໍ່ເອົາຈັດສວນ, ເຮົາກໍຈະມີແຖມກອງເຕີນ້ຳໃຫ້ຟຣີ. ແຕ່ທີ່ສຳຄັນເລີຍທີ່ລູກຄ້າໄດ້ຟຣີທີ່ເປັນໂປຕະຫຼອດຊີວິດກໍຄື ໜຶ່ງ ເຮົາຈະມີການຕິດກ້ອງວົງຈອນປິດທົ່ວໂຄງການ. ທ່ານຈະໄດ້ແອັບພລິເຄຊັນເພື່ອວ່າສອດສ່ອງດູແລ ເບິ່ງຄວາມປອດໄພ, ຄວາມເປັນລະບົບລະບຽບຂອງໂຄງການເຮົາ. ທ່ານນາງ ຄອນສະຫວັນ ຂັນທະລີໄຊ ໃຫ້ຮູ້ຕື່ມວ່າ ຈາກປະສົບການພັດທະນາໂຄງການອະສັງຫາລິມະຊັບຕະຫຼອດໄລຍະ 10 ກວ່າປີ, ໂຄງການບ້ານປະຊານິຍົມຖືເປັນຈຸດໜຶ່ງທີ່ມີທ່າແຮງ ເມື່ອຕັ້ງຢູ່ເຂດທີ່ມີການຂະຫຍາຍຕົວສູງ, ເໝາະສົມທັງເປັນທີ່ຢູ່ອາໄສ ແລະ ການລົງທຶນໃນໄລຍະຍາວ. ສຳລັບຜູ້ທີ່ກຳລັງຊອກຫາບ້ານທີ່ສະທ້ອນເຖິງລະດັບຄວາມສຳເລັດ ແລະ ຕອບໂຈດການໃຊ້ຊີວິດທີ່ທັນສະໄໝ, ຖືເປັນອີກທາງເລືອກໜຶ່ງທີ່ບໍ່ຄວນພາດ, ພ້ອມກັບຂໍ້ສະເໜີສຸດພິເສດໃນຊ່ວງເປີດໂຕນີ້ເທົ່ານັ້ນ. ທ່ານຜູ້ຊົມ, ສວນ Amazing ຕຳແຊບ ອີກໜຶ່ງສະຖານທີ່ທ່ອງທ່ຽວທີ່ກຳລັງໄດ້ຮັບຄວາມສົນໃຈຫຼາຍຈາກສັງຄົມ, ເຊິ່ງວ່າຕັ້ງຢູ່ບ້ານໜອງສອງຫ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ກໍຢູ່ບໍ່ໄກຈາກຕົວເມືອງ, ເປັນສະຖານທີ່ທີ່ເໝາະສົມກວ້າງຂວາງສຳລັບນັກທ່ອງທ່ຽວທຸກລະດັບ. ທ່ານ ເຄນ ໄກຫາລາດ ເຈົ້າຂອງສວນ Amazing ຕຳແຊບ ໄດ້ກ່າວວ່າ ເມື່ອກ່ອນຕົນເອງເຄີຍເຮັດທຸລະກິດດ້ານອື່ນມາກ່ອນແລ້ວ, ແຕ່ກໍບໍ່ປະສົບຜົນສຳເລັດ, ຈຶ່ງໄດ້ຕັດສິນໃຈມາບຸກເບີກເນື້ອທີ່ດິນຈຳນວນ 1.5 ເຮັກຕາ. ໃນນັ້ນໄດ້ແບ່ງປູກດອກໄມ້ ເພື່ອເຮັດເປັນສວນໄວ້ໃຫ້ແຂກຄົນທີ່ມາໄດ້ມີຈຸດຖ່າຍຮູບ, ເຊິ່ງແຮງບັນດານໃຈມາເຮັດສວນດອກໄມ້ນີ້ ກໍຍ້ອນໄດ້ໄປທ່ຽວຊົມສວນດອກໄມ້ຢູ່ຕ່າງປະເທດ, ເລີຍມີແນວຄວາມຄິດມາເຮັດຢູ່ບ້ານຂອງຕົນເອງ, ກໍເລີຍສຶກສາຮຽນຮູ້ ແລະ ລົງມືເຮັດດ້ວຍຕົນເອງ, ເຫັນວ່າໄດ້ຮັບຜົນຕອບຮັບຈາກສັງຄົມເປັນຢ່າງດີ, ເນື່ອງຈາກເປັນສະຖານທີ່ທ່ອງທ່ຽວທີ່ມີການປະສົມປະສານກັນຢູ່ຈຸດດຽວ ທີ່ມີທັງບ່ອນທ່ຽວຊົມຄວາມສວຍສົດງົດງາມຂອງດອກໄມ້, ບ່ອນນັ່ງຫຼິ້ນ, ບ່ອນກິນອາຫານ ແລະ ເປັນບ່ອນພັກຜ່ອນສຳລັບເດັກນ້ອຍ. ສຳລັບດອກໄມ້ທີ່ນຳມາປູກກໍສະຫຼັບຊັບຊ້ອນປ່ຽນໄປແຕ່ລະປີ. ໃນປີນີ້ແມ່ນປູກດອກກະຈາຍ ແລະ ດອກດາວເຮືອງ, ເຊິ່ງແນວພັນນຳເຂົ້າຈາກປະເທດເພື່ອນບ້ານ. ຈະໃຊ້ເວລາປູກຢູ່ຫຼາຍເດືອນຈຶ່ງອອກດອກ ແລະ ຈະເບັ່ງບານພຽງແຕ່ 2 ເດືອນເຄິ່ງ ຫາ 3 ເດືອນເທົ່ານັ້ນ. ເຊິ່ງໄລຍະນີ້ດອກໄມ້ກຳລັງອອກດອກເບັ່ງບານເຕັມສວນຢ່າງສວຍສົດງົດງາມ, ມີທັງດອກບົວສີແດງ ແລະ ສີເຫຼືອງ ບານກະຈາຍເຕັມສວນ, ບວກກັບການຈັດສັນທີ່ເປັນລະບຽບຮຽບຮ້ອຍ, ຍິ່ງເພີ່ມຄວາມງົດງາມໄປຕື່ມອີກ, ດຶງດູດສາຍຕາຂອງນັກທ່ອງທ່ຽວຈຳນວນຫຼາຍເຂົ້າໄປຖ່າຍຮູບເກັບໄວ້ເປັນທີ່ລະນຶກ. ນອກຈາກໄດ້ຊົມສວນດອກໄມ້ທີ່ສວຍງາມແລ້ວ, ທາງສວນເຮົາຍັງມີອາຫານທີ່ແຊບໆຫຼາຍລາຍການ, ມີສະຖານທີ່ຈອດລົດທີ່ກວ້າງຂວາງ, ມີຫ້ອງນ້ຳສະອາດ, ມີບ່ອນນັ່ງຫຼິ້ນສຳລັບລູກຫຼານ ແລະ ມີສາລານັ່ງຫຼິ້ນກິນເຂົ້າ, ຟັງເພງນຳອີກ. ກ່ອນຊິມາຕັ້ງຮ້ານນີ້ກໍມີແຮງບັນດານໃຈ ກໍຄືວ່າເຮົາມີເນື້ອທີ່ດິນຢູ່ 9 ໄຮ່ ເພື່ອຢາກໃຫ້ເຮັດບ່ອນຮັບແຂກຮັບຄົນ ກໍຄືວ່າຄວາມຄິດແຕ່ນ້ອຍເນາະ, ຄວາມຄິດແຕ່ນ້ອຍກໍຢາກມາເຮັດສວນເຮັດຫຍັງຫັ້ນລະ, ເພາະຢາກເຮັດສວນແບບກະເສດ ແຕ່ວ່າທາງທ່ອງທ່ຽວເນາະ, ກໍລະຄ່ອຍມາລິເລີ່ມມັນຕັ້ງແຕ່ປີ 2020 ກ່ອນໂຄວິດໜ້ອຍໜຶ່ງ 2-3 ເດືອນນີ້ແຫຼະ. ໃນຮ້ານຂອງພວກເຮົາກໍມີດອກໄມ້ ແລ້ວກະເປັນຊິກເນເຈີຂອງມັນກະມີເປັນຂາຍປະເພດຕຳເນາະ, ຕຳ ແລ້ວກະມີອາຫານຕາມສັ່ງທຸກປະເພດແຫຼະ. ຕອນແລງພວກເຮົາກໍມີໂຊນຊີ້ນດາດ ພວກມາຮັບ ມີອາຫານເຄື່ອງດື່ມ ແລ້ວກະການບໍລິການກໍຄືມັນຈະມີກິດຈະກຳບາງຄັ້ງຄາວເນາະ ບາງມື້, ແຕ່ວ່າປີນີ້ຫັ້ນເຮົາບໍ່ທັນໄດ້ຈັດກິດຈະກຳ ເພາະວ່າມັນຈະສວນກັບອັນປຸນຈີຈຽງ ເຂົາເຈົ້າຫາກໍເລີກມື້ວານມື້ຊືນນີ້. ສ່ວນລາຄາເຂົ້າຊົມສວນດອກໄມ້ ຜູ້ໃຫຍ່ 30,000 ກີບ, ເດັກນ້ອຍ 20,000 ກີບ, ຜູ້ເຖົ້າ ແລະ ເດັກນ້ອຍຕ່ຳກວ່າ 5 ປີ ແມ່ນເຂົ້າຊົມໂດຍບໍ່ເສຍຄ່າ. ສ່ວນອາຫານກໍຈະມີຫຼາກຫຼາຍລາຍການໄວ້ບໍລິການລູກຄ້າໄດ້ເລືອກ, ຕົ້ນຕໍແມ່ນຕຳອາເມຊິງ, ພິດຊາ, ປາໜຶ້ງບັກນາວ, ປາລາດພິກ, ຈືນລູກຂ່າງ, ປະເພດຍຳ, ເຂົ້າຜັດ ແລະ ອື່ນໆອີກຫຼາຍຢ່າງ ແລະ ທີ່ສຳຄັນລາຄາບໍ່ແພງ. ຍັງບໍ່ພໍເທົ່ານີ້, ທາງຮ້ານຍັງມີບໍລິການເຄື່ອງດື່ມ, ມີບຸບເຟຊີ້ນດາດ ລາຄາ 119,000 ກີບຕໍ່ໜຶ່ງຄົນ, ເລີ່ມເປີດເວລາ 16 ໂມງ 00 ເປັນຕົ້ນໄປ. ທີ່ຜ່ານມາ 30 ປີກະບໍ່ຄ່ອຍພຽງພໍ, ແຕ່ວ່າປີ 2025 2026 ເຮົາກໍໄດ້ມາຂະຫຍາຍໂຊນອີກສອງໂຊນເນາະ ທີ່ສາມາດຮອງຮັບແຂກໄດ້ປະມານເກືອບ 1,000 2,000 ຄົນລະຕໍ່ມື້ເນາະເຈົ້າ. ເຊີນຊວນອັນແຂກທຸກທ່ານລະເນາະ ເຂົ້າມາຫຼິ້ນສວນອາເມຊິງຂອງພວກເຮົາ ກໍຍັງມີໂຊນເດັກນ້ອຍຫຼິ້ນເນາະ ກໍໂຊນລົດຊິງເນາະ, ພວກເຮົາກໍຊິເພີ່ມສະປຣິງບອດ ເພີ່ມເຄື່ອງຫຼິ້ນເດັກນ້ອຍເຂົ້າມາເພີ່ມຕື່ມເນາະເຈົ້າ. ເຮົາກໍສາມາດຈັດງານລ້ຽງໄດ້ປະມານແຂກ 200 ຄົນເນາະເຈົ້າ, ສາມາດຮັບໄດ້ເນາະເຈົ້າ. ບໍ່ວ່າຈະເປັນອາຫານຕາມສັ່ງ ຫຼືວ່າຈະກິນແບບບຸບເຟກໍໄດ້ເຈົ້າ. ສະນັ້ນ, ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດໃນການທ່ຽວຊົມດອກໄມ້ຢູ່ຕະຫຼອດປີ, ສວນດອກໄມ້ກໍກຳລັງປູກດອກດາວເຮືອງຕື່ມອີກປະມານ 2 ເຮັກຕາ. ຖືວ່າມາສວນອາເມຊິງຕຳແຊບ ແລ້ວກິນອາຫານແຊບ, ໄດ້ຊົມດອກໄມ້ຕະຫຼອດທັງປີ ແລະ ໃນອະນາຄົດຈະມີແຜນທີ່ຈະປູກໃຫ້ຫຼາຍສີສັນຂຶ້ນຕື່ມອີກ. ພ້ອມນັ້ນຍັງຈະໄດ້ມີການປັບປຸງພັດທະນາສວນໃຫ້ມີສິ່ງແປກໃໝ່ຢູ່ຕະຫຼອດ. ໄປເບິ່ງບັນຍາກາດທີ່ສະຖານທີ່ທ່ອງທ່ຽວແຫ່ງຕ່າງໆໃນນະຄອນຫຼວງວຽງຈັນ ໃນມື້ວັນທີ 1 ມັງກອນ 2026 ເຫັນໄດ້ວ່າບັນຍາກາດຄຶກຄື້ນ, ເຊິ່ງໜຶ່ງໃນສະຖານທີ່ທ່ອງທ່ຽວດັ່ງກ່າວກໍຄືສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຫັນໄດ້ວ່າມີນັກທ່ອງທ່ຽວເຂົ້າໄປທ່ຽວຊົມຢ່າງຫຼວງຫຼາຍ ຕ່າງຈາກໄລຍະປົກກະຕິ. ສວນບັນດາເຜົ່າ ຖືວ່າເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ມີຊື່ສຽງ ແລະ ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເປັນຈຳນວນຫຼາຍ, ເພາະວ່າເປັນສະຖານທີ່ທ່ອງທ່ຽວທີ່ປະສົມປະສານລະຫວ່າງຮີດຄອງປະເພນີ, ວິຖີການດຳລົງຊີວິດຂອງບັນດາເຜົ່າຕ່າງໆໃນລາວ. ເມື່ອນັກທ່ອງທ່ຽວເຂົ້າມາທ່ອງທ່ຽວ ແມ່ນຈະໄດ້ຮູ້ເຖິງວັດທະນະທຳ, ຮີດຄອງປະເພນີຂອງແຕ່ລະເຜົ່າ ແລະ ໃນມື້ທຳອິດຂອງປີ 2026 ນີ້, ເຊິ່ງເປັນມື້ພັກຜ່ອນ, ເຫັນໄດ້ວ່າມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວເປັນຈຳນວນຫຼວງຫຼາຍ. ຄັບ ເພາະເຮົາກໍເຫັນວ່າມື້ນີ້ກໍມີແຂກມາຈຳນວນຫຼວງຫຼາຍແລ້ວເນາະ, ແຕ່ເຊົ້າມາຮອດດຽວນີ້ກໍວຽນໄປວຽນມາຢູ່ນີ້ ຄືເຂົາກໍໄປໄປມາໆຢູ່ນີ້ຫຼາຍໆເນາະ. ແລະ ບັດນັ້ນພວກເຮົາຈະມີ ປີໃໝ່ປີນີ້ ພວກເຮົາຈະມີການສະແດງຂອງເດັກນ້ອຍເຍົາວະຊົນເລີຍເນາະ ທີ່ເຂົາເປັນພວກມົ້ງນີ້. ນອກນັ້ນພວກເຮົາຈະມີການສະແດງຂອງຜູ້ໃຫຍ່ ມີຟ້ອນຕ່າງໆເນາະ. ສະນັ້ນ ເມື່ອມີບັນຍາກາດ ເຂົາກໍຈະຜັດກັນໄປຮ້ອງເພງ ມີຫຍັງຕ່າງໆ. ນອກນັ້ນເຂົາເຈົ້າຈະຜັດກັນໄປເວົ້າ ຮຽນໃຫ້ທັກສະ ຍົກສູງທັກສະເຂົາເຈົ້າໃຫ້ມັນສູງຂຶ້ນເລື້ອຍໆ. ອັນນີ້ນີ້ ຂ້າພະເຈົ້າໄດ້ເຮັດແນວນັ້ນ ໃຫ້ມັນມີບັນຍາກາດ. ແລະ ຂ້າພະເຈົ້າເອງກໍຂໍຂອບໃຈນຳແຂກທີ່ມາຢ້ຽມມາຢາມມາຊົມຢູ່ສວນບັນດາເຜົ່າຂອງເຮົາໃນມື້ນີ້ ຖືວ່າພວກເຮົາກໍເນາະ ຖືວ່າເຮັດເພື່ອວ່າເຮັດໃຫ້ແຂກໃຫ້ຄົນມາແລ້ວດີໃຈວ່າມັນສົມມາສົມຄວນເນາະ ເຂົາເຈົ້າເຮັດມາແລ້ວໄດ້ຊິມອາຫານ ແລະ ໄດ້ຊົມສິ່ງທີ່ງາມໆ ແລະ ກໍໄດ້ຮັບຮູ້ເນາະ ເລື່ອງບັນດາເຜົ່າຕ່າງໆ. ຫຼາຍທ່ານເຂົ້າໄປໃນຫໍພິພິທະພັນ ເຂົາເຈົ້າສະເຫງີວ່າ ໂອ້ ເຮັດໄດ້ປານນີ້ເລີຍຫວາ. ອັນນີ້ ບາງຄົນບໍ່ເຂົ້າໃຈວ່າພວກເຮົາໃນບ້ານຊົນເຜົ່າຈະມີຫຼາກຫຼາຍເນາະ. ອັນນັ້ນແມ່ນສິ່ງທີ່ສຸດເນາະ ໃຫ້ພວກເຂົາເຈົ້າວ່າ ມາແລ້ວເຂົາເຈົ້າເນາະ ເຂົາໄດ້ຮັບຄວາມຮູ້ ແລະ ເຂົາຈະເຫັນສິ່ງແປກໆ. ໂດຍສະເພາະແມ່ນບາງຄົນຈະບໍ່ເຂົ້າໃຈວ່າ ຢູ່ທາງໃນຈະມີບ້ານຊົນເຜົ່າ ແລະ ມີຄົບເນາະ ຂໍ້ມູນຕ່າງໆຢູ່ຫັ້ນຄົບໝົດ. ແລະ ບັດນີ້ເຮົາກໍໄດ້ພັດທະນາ ບໍ່ວ່າການຕົບແຕ່ງດອກໄມ້ຕ່າງໆ ກໍຄົບໝົດແລ້ວ ຖືວ່າສຳເລັດແລ້ວ ສົມບູນສົມຄວນແລ້ວ. ສຳລັບກິດຈະກຳໃນການສະເຫຼີມສະຫຼອງປີໃໝ່ສາກົນ 2026 ສວນບັນດາເຜົ່າຈະມີຫຼາຍກິດຈະກຳ ໂດຍຈະເນັ້ນໃສ່ປະເພນີຂອງບັນດາເຜົ່າຕ່າງໆຂອງລາວ, ການສະແດງສິລະປະວັນນະຄະດີຂອງເຜົ່າມົ້ງ, ກິດຈະກຳການຖາມຕອບ, ແລກປ່ຽນຄວາມຮູ້ທາງດ້ານວັດທະນະທຳ ແລະ ກິດຈະກຳອື່ນໆ. ແຕ່ວ່າປີ 2026 ນີ້ ພວກຂ້າພະເຈົ້າຕຽມແລ້ວວ່າຊິພ້ອມແລ້ວ ຈະຮັບແຂກຮັບຄົນ. ສະນັ້ນ ຂ້າພະເຈົ້າຈະເຮັດໃຫ້ມັນງາມທີ່ສຸດ ເພື່ອເປັນແຫຼ່ງທ່ອງທ່ຽວທີ່ດຶງດູດ. ໂດຍສະເພາະພວກເຮົາຈະເວົ້າເລື່ອງກ່ຽວກັບເລື່ອງຊົນເຜົ່າໃຫ້ຫຼາຍທີ່ສຸດ, ເຮັດໃຫ້ຄົນມາແລ້ວນະ ໄດ້ທ່ອງທ່ຽວ, ໄດ້ເບິ່ງອັນງາມໆ, ໄດ້ຖ່າຍຮູບງາມ, ພ້ອມນັ້ນໄດ້ຮຽນຮູ້ກ່ຽວກັບເລື່ອງຊົນເຜົ່າຫຼາຍໆໄປເລີຍເນາະ. ໃນແຜນຕໍ່ໜ້າ, ທາງສວນແມ່ນຈະພັດທະນາໃຫ້ມີຫຼາຍສີສັນ, ໂດຍຈະເນັ້ນການປຸກຕູບ ແລະ ຮ້ານອາຫານຂອງເຜົ່າຕ່າງໆໃນລາວເພີ່ມຂຶ້ນ ເພື່ອໃຫ້ຄົບທຸກຊົນເຜົ່າ, ເພື່ອເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ອງທ່ຽວນັບມື້ນັບຫຼາຍຂຶ້ນ. ໂຮງຮຽນປະຖົມສົມບູນບ້ານຫາດເດື່ອ ເມືອງຂວາ ແຂວງຜົ້ງສາລີ ໄດ້ຮັບເງິນຊ່ວຍເຫຼືອຈາກບໍລິສັດ ຈົງທຽນລຸຍເຢ ສົ່ງເສີມການປູກຢາງພາລາ ຈຳນວນ 20 ລ້ານກີບ. ໃນພິທີຄະນະຈັດຕັ້ງໄດ້ສະເໜີຈຸດປະສົງ ແລະ ສະເໜີຜູ້ເຂົ້າຮ່ວມ ແລ້ວອຳນວຍການໂຮງຮຽນປະຖົມສົມບູນໄດ້ລາຍງານສະພາບໂດຍຫຍໍ້ໃຫ້ທາງການບໍລິສັດ ແລະ ການນຳເມືອງຮັບຟັງ ແລ້ວທ່ານ ກວາງຍຸຍ ອຳນວຍການບໍລິສັດ ຈົງທຽນລຸຍເຢ ສົ່ງເສີມການປູກຢາງພາລາ ໄດ້ມີຄຳເຫັນວ່າ ການມອບເງິນຊ່ວຍເຫຼືອໂຮງຮຽນໃນຄັ້ງນີ້ ເນື່ອງຈາກວ່າສຳນັກງານບໍລິສັດ ຈົງທຽນລຸຍເຢ ແມ່ນຕັ້ງຢູ່ບ້ານຫາດເດື່ອ ແລະ ເຫັນໄດ້ເຖິງຄວາມສຳຄັນຂອງການຮ່ຳຮຽນຂອງຫຼານນ້ອຍ ເພື່ອໃຫ້ມີອະນາຄົດທີ່ດີ ແລະ ເພື່ອສ້າງສາຍສຳພັນຜູກແໜ້ນຄວາມສາມັກຄີພາຍໃນບ້ານ. ເງິນດັ່ງກ່າວນີ້ເຖິງຈະບໍ່ຫຼາຍ, ອາດຈະບໍ່ພຽງພໍໃນການນຳໃຊ້ເຂົ້າໃນການບູລະນະໂຮງຮຽນ, ຊື້ອຸປະກອນການຮຽນການສອນ. ຂໍໃຫ້ທາງໂຮງຮຽນນຳໄປນຳໃຊ້ໃຫ້ໄດ້ຜົນປະໂຫຍດສູງສຸດ. ແລ້ວທ່ານ ກວາງຍຸຍ ກໍໄດ້ມອບເງິນຈຳນວນ 20 ລ້ານກີບ, ກ່າວຮັບໂດຍທ່ານ ສົມໄສ ແມັກກີ້ ນາຍບ້ານບ້ານຫາດເດື່ອ. ແລ້ວທາງທີມງານຂັ້ນເມືອງກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງສະບັບເລກທີ 3192/ຂພລ ລົງວັນທີ 24 ທັນວາ 2025 ວ່າດ້ວຍການຍ້ອງຍໍສັນລະເສີນໃຫ້ແກ່ບໍລິສັດທີ່ມີຜົນງານດີເດັ່ນໃນການຊ່ວຍເຫຼືອສັງຄົມ. ກ່າວມອບໃບຍ້ອງຍໍຂອງທ່ານເຈົ້າແຂວງໂດຍທ່ານ ຄຳໄລ ສຸລິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ກ່າວຮັບໂດຍທ່ານ ກວາງຍຸຍ ອຳນວຍການບໍລິສັດ ຈົງທຽນລຸຍເຢ ສົ່ງເສີມການປູກຢາງພາລາຈຳກັດຜູ້ດຽວ. ເພື່ອເຮັດໃຫ້ພິທີມີຄວາມໝາຍຄວາມສຳຄັນ, ທ່ານ ຄຳໄລ ສຸລິພອນ ໄດ້ສະແດງຄວາມຂອບອົກຂອບໃຈມາຍັງບໍລິສັດທີ່ໃຫ້ການສະໜັບສະໜູນຊ່ວຍເຫຼືອ ເພື່ອບູລະນະສ້ອມແປງໂຮງຮຽນ, ຊື້ອຸປະກອນການຮຽນການສອນ. ທາງການນຳຂັ້ນເມືອງແມ່ນສຸດທີ່ພາກພູມໃຈນຳບໍລິສັດ, ຫວັງວ່າໂອກາດໜ້າຈະໄດ້ຮັບການຊ່ວຍເຫຼືອຕື່ມອີກ. ຂໍຄວາມຮ່ວມໄມ້ຮ່ວມມືນຳພໍ່ແມ່ປະຊາຊົນ, ບໍ່ວ່າຈະເປັນບ້ານຫາດເດື່ອ ຫຼື ບ້ານອື່ນໆ, ນັບແຕ່ບໍລິສັດເຂົ້າມາສົ່ງເສີມໃຫ້ພໍ່ແມ່ປະຊາຊົນປູກຢາງພາລາ, ເຫັນວ່າຊີວິດການເປັນຢູ່ຂອງພໍ່ແມ່ປະຊາຊົນກໍມີການພັດທະນາດີຂຶ້ນເປັນກ້າວໆ. ສະນັ້ນ ການຊື້ຂາຍລະຫວ່າງບໍລິສັດກັບພໍ່ແມ່ປະຊາຊົນສອງກ້ຳສອງຝ່າຍ ຕ້ອງມີຄວາມຊື່ສັດບໍລິສຸດເຊິ່ງກັນແລະກັນ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ເພື່ອໃຫ້ມີຄວາມຍືນຍົງຕະຫຼອດໄປ. ໄດ້ມີພິທີມອບຮັບໜ້າທີ່ປະທານຄະນະກວດກາພັກ, ປະທານອົງການກວດກາລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີ. ໃນພິທີ ທ່ານ ສົມຫວັງ ແກ້ວວິໄລສັກ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີຜູ້ເກົ່າ ໄດ້ລາຍງານວຽກງານໃນໄລຍະຜ່ານມາວ່າ ຄະນະກວດກາພັກແຂວງ, ອົງການກວດກາລັດແຂວງ, ອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ ເຮັດໜ້າທີ່ເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ຄະນະປະຈຳພັກແຂວງ, ຄະນະກຳມະການປົກຄອງແຂວງ ແລະ ຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ, ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໃນການຕິດຕາມກວດກາພັກ, ກວດກາລັດ, ຕ້ານການສໍ້ລາດບັງຫຼວງ, ວຽກງານຄົ້ນຄວ້າຄຳຮ້ອງ, ຄຳສະເໜີ. ປັດຈຸບັນທົ່ວແຂວງໄຊຍະບູລີມີ 1364 ຮາກຖານພັກ, ໃນນີ້ມີ 80 ຄະນະພັກຮາກຖານ, ມີ 372 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີ 912 ໜ່ວຍພັກຮາກຖານ, ອ້ອມຂ້າງແຂວງມີ 213 ຮາກຖານພັກ, ມີ 29 ຄະນະພັກຮາກຖານ, ມີ 141 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີ 43 ໜ່ວຍພັກຮາກຖານ. ອ້ອມຂ້າງເມືອງມີ 1151 ຮາກຖານພັກ, ມີ 51 ຄະນະພັກຮາກຖານ, ມີ 231 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ມີ 8049 ໜ່ວຍພັກຮາກຖານ. ຜ່ານການຕີລາຄາປະເພດໜ່ວຍພັກຮາກຖານ ໄດ້ປະເພດໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 1160 ໜ່ວຍພັກ ເທົ່າກັບ 85.4 ສ່ວນຮ້ອຍ, ໜ່ວຍພັກກາງ 128 ໜ່ວຍພັກ ເທົ່າກັບ 9.38 ສ່ວນຮ້ອຍ, ໜ່ວຍພັກອ່ອນ ສາມໜ່ວຍພັກ ເທົ່າກັບ 10.21 ສ່ວນຮ້ອຍ ແລະ ບໍ່ແບ່ງ 15 ໜ່ວຍພັກ. ໃນທົ່ວແຂວງມີສະມາຊິກພັກທັງໝົດ 20797 ສະຫາຍ, ຍິງ 6199 ສະຫາຍ, ສຳຮອງ 742 ສະຫາຍ, ຍິງ 246 ສະຫາຍ. ຜ່ານການກວດກາຕີລາຄາແບ່ງປະເພດ ໄດ້ປະເພດແຂງ 18653 ສະຫາຍ, ຍິງ 5672 ສະຫາຍ ເທົ່າກັບ 89.69 ສ່ວນຮ້ອຍ, ປະເພດກາງ 897 ສະຫາຍ, ຍິງ 189 ສະຫາຍ ເທົ່າກັບ 4.31 ສ່ວນຮ້ອຍ, ປະເພດອ່ອນ 24 ສະຫາຍ, ຍິງ ສີ່ສະຫາຍ ເທົ່າກັບ 6.11 ສ່ວນຮ້ອຍ, ເສຍທາດ ຫົກສະຫາຍ, ຍິງ ໜຶ່ງສະຫາຍ, ບໍ່ແບ່ງ 1217 ສະຫາຍ, ຍິງ 333 ສະຫາຍ. ຈາກນັ້ນ ທ່ານ ສົມຫວັງ ແກ້ວວິໄລສັກ ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີຜູ້ເກົ່າ ແລະ ທ່ານ ຄຳເຫຼັກ ແກ້ວວິໄລພອນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງໄຊຍະບູລີຜູ້ໃໝ່ ໄດ້ຮ່ວມກັນເຊັນບົດບັນທຶກ ໂດຍຊ້ອງໜ້າທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ແຂກທີ່ຖືກເຊີນ ພ້ອມດ້ວຍພະນັກງານລັດຖະກອນທີ່ກ່ຽວຂ້ອງເປັນສັກຂີພິຍານ. ຕອນທ້າຍພິທີໄດ້ຮັບຟັງການມີຄຳເຫັນຂອງທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊຍະບູລີຕື່ມອີກ. ພະນັກງານຫຼັກແຫຼ່ງແຂວງຫຼວງພະບາງໄດ້ເຊື່ອມຊຶມເອກະສານກ່ຽວກັບການເລືອກຕັ້ງ. ທ່ານ ບຸນເຫຼື້ອມ ມະນີວົງ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຫຼາຍ ເພາະຈະໄດ້ພ້ອມກັນຮັບຮູ້ ແລະ ເຊື່ອມຊຶມບັນດາເອກະສານທີ່ກ່ຽວຂ້ອງກັບການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ທີ່ຈະໄດ້ດຳເນີນການປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ພາຍໃຕ້ຄວາມຖືກຕ້ອງສອດຄ່ອງກັບລັດຖະທຳມະນູນ ແລະ ກົດໝາຍ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈແຈ້ງທີ່ເປັນເອກະພາບກັນຕໍ່ກັບວຽກງານການເລືອກຕັ້ງ ເພື່ອໃຫ້ພະນັກງານຫຼັກແຫຼ່ງໄດ້ນຳເອົາເອກະສານທີ່ໄດ້ຮັບການເຜີຍແຜ່ເຊື່ອມຊຶມໃນຄັ້ງນີ້ ໄປຜັນຂະຫຍາຍຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ສອດຄ່ອງກັບຈຸດພິເສດຂອງແຕ່ລະພາກສ່ວນ ເພື່ອເສີມຂະຫຍາຍສິດປະຊາທິປະໄຕ ແລະ ສິດເປັນເຈົ້າຂອງຕົນເອງໃຫ້ຖືກຕ້ອງຕາມກົດໝາຍ. ໂອກາດນີ້ ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5, ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເພື່ອເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ. ເອກະສານເຊື່ອມຊຶມແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ຂັ້ນແຂວງ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ປາກົດຜົນເປັນຈິງ, ໂດຍດຳເນີນເປັນເວລາ 1 ວັນເຕັມຈຶ່ງສຳເລັດ. ໄປທີ່ງານແລກປ່ຽນສິລະປະວັດທະນະທຳມິດຕະພາບລະຫວ່າງແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ. ພາຍໃນງານໄດ້ຮັບຊົມການສະແດງສິລະປະຂອງນັກສະແດງຈາກແຂວງຈຳປາສັກ ແລະ ນັກສະແດງຈາກແຂວງດັກລັກ, ເຊິ່ງປະກອບມີລາຍການສະແດງຕ່າງໆ ຄື ບົດຟ້ອນ, ລຳສີພັນດອນ, ບົດເພງ ຈາກຄະນະສິລະປະຂອງແຂວງຈຳປາສັກ ແລະ ບົດເພງ, ບົດຟ້ອນຂອງຄະນະສິລະປະແຂວງດັກລັກ, ເຊິ່ງລ້ວນແລ້ວແຕ່ສ່ອງແສງໃຫ້ເຫັນເຖິງວັດທະນະທຳ, ປະເພນີອັນດີງາມຂອງຊາດ ແລະ ຄວາມສາມັກຄີຊ່ວຍເຫຼືອຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມວ່າສະເພາະແມ່ນແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງດັກລັກ ສາທາລະນະລັດສັງຄົມນິຍົມຫວຽດນາມ. ການແລກປ່ຽນສິລະປະວັດທະນະທຳມິດຕະພາບຄັ້ງນີ້ ແມ່ນກິດຈະກຳໜຶ່ງໃນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ. ພ້ອມນີ້ກໍເປັນການສົ່ງເສີມ, ຂະຫຍາຍ, ຮັດແໜ້ນ ແລະ ເພີ່ມທະວີສາຍພົວພັນອັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະລະຫວ່າງແຂວງຈຳປາສັກກັບແຂວງດັກລັກ. ໃຫ້ກຽດເຂົ້າຮ່ວມຊົມການສະແດງສິລະປະເພື່ອແລກປ່ຽນວັດທະນະທຳຂອງທ່ານ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ເຕລະວັນ ແກ້ວພິລະວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ທ່ານນາງ ຫງວຽນ ທຸຍເຟືອງ ຫຽວ ຮອງຫົວໜ້າພະແນກວັດທະນະທຳ, ກິລາ ແລະ ການທ່ອງທ່ຽວແຂວງດັກລັກ ສສ ຫວຽດນາມ, ມີພະແນກການຂອງແຂວງນະຄອນປາກເຊ, ແຂກເຊີນ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ໄປທີ່ພິທີມອບຮັບໜ້າທີ່ ແລະ ປະກາດການແຕ່ງຕັ້ງຄະນະກຳມະການປົກຄອງແຂວງຄຳມ່ວນ. ໄດ້ມີພິທີລົງນາມເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານ ວັນໄຊ ພົງສະຫວັນ ເຈົ້າແຂວງແຂວງຄຳມ່ວນ ແລະ ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ໂດຍຊ້ອງໜ້າທ່ານປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ແລະ ບັນດາທ່ານຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ 10 ຕົວເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການທຽບເທົ່າ ແລະ ຜູ້ຕາງໜ້າພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດດຽວກັນ, ພິທີຍັງໄດ້ຮັບຟັງລາຍງານໃນການປະຕິບັດໜ້າທີ່ວຽກງານຂອງທ່ານເຈົ້າແຂວງຄຳມ່ວນ ໃນໄລຍະທີ່ໄດ້ຮັບການແຕ່ງຕັ້ງແຕ່ປີ 2020 ເຖິງປັດຈຸບັນ. ເປັນຕົ້ນແມ່ນຜົນສຳເລັດການນຳພາຊີ້ນຳທາງດ້ານການເມືອງແນວຄິດ, ຄວາມຮັບຜິດຊອບຕໍ່ຄະນະພັກຂັ້ນເທິງ ກ່ຽວກັບຜົນໄດ້ຜົນເສຍໃນການປະຕິບັດມະຕິຄຳສັ່ງ, ແນວທາງ, ແຜນນະໂຍບາຍ, ກົດລະບຽບພັກ ແລະ ກົດໝາຍຂອງລັດວາງອອກ, ການນຳພາທົ່ວອົງຄະນະພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂັ້ນຂອງຕົນ ແລະ ການເພີ່ມທະວີການເຕົ້າໂຮມຄວາມສາມັກຄີ ເປັນເອກະພາບໃນທົ່ວອົງຄະນະພັກ ແລະ ການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ, ຕອບສະໜອງໃຫ້ແກ່ການພັດທະນາສູ້ຊົນໃຫ້ແຂວງບັນລຸຕົວຊີ້ວັດດ້ານການພັດທະນາ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ວຽກງານສາມສ້າງ, ການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ອົງການຈັດຕັ້ງສາກົນ ຕາມແນວທາງຂອງພັກ, ນະໂຍບາຍຂອງລັດ ແລະ ການຊຸກຍູ້ຕິດຕາມໃນການຈັດຕັ້ງປະຕິບັດກ່ຽວກັບການສ້າງຕາແສງຂອງແຂວງ, ທັງໄດ້ມອບໜ້າທີ່ອັນສຳຄັນ ແລະ ມີກຽດດັ່ງກ່າວໃຫ້ແກ່ປະທານຄະນະກຳມະການປົກຄອງແຂວງຜູ້ໃໝ່ ເປັນຜູ້ສືບຕໍ່ນຳພາຊີ້ນຳວຽກງານອົງການປົກຄອງແຂວງຄຳມ່ວນ ຕາມກົດໝາຍການປົກຄອງທ້ອງຖິ່ນ ແລະ ນິຕິກຳລຸ່ມກົດໝາຍ ເພື່ອສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງໄດ້ວາງໄວ້ໃຫ້ປາກົດຜົນເປັນຈິງ, ເຮັດໃຫ້ແຂວງຄຳມ່ວນມີການພັດທະນາຢ່າງບໍ່ຢຸດຢັ້ງ. ໂອກາດດຽວກັນ, ພິທີຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 820/ນຍ ລົງວັນທີ 23 ທັນວາ 2025 ວ່າດ້ວຍການແຕ່ງຕັ້ງທ່ານປະລິນຍາເອກ ສົມສະອາດ ອຸ່ນສີດາ ເປັນປະທານຄະນະກຳມະການປົກຄອງແຂວງຄຳມ່ວນ, ພ້ອມທັງຜ່ານຂໍ້ຕົກລົງຂອງແຂວງ ວ່າດ້ວຍການຮັບຮອງເອົາການແຕ່ງຕັ້ງທ່ານ ເດດສັກດາ ມະນີຄຳ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເປັນຮອງປະທານອົງການປົກຄອງແຂວງ ຮັບຜິດຊອບຊີ້ນຳຂົງເຂດວັດທະນະທຳສັງຄົມ ແລະ ທ່ານ ໝັ້ນຍືນ ຂິນສະໝອນ ເປັນຮອງປະທານອົງການປົກຄອງແຂວງ ຊີ້ນຳຂົງເຂດເສດຖະກິດ. ພ້ອມນັ້ນຍັງໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການອະນຸມັດໃຫ້ພະນັກງານພັກການຮັບອຸດໜູນບຳນານ, ເຊິ່ງປະກອບມີທ່ານ ວົງເພັດ ຈິດປັນຍາ ຮອງເລຂາພັກແຂວງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກພັກພະນັກງານ, ທ່ານ ຄຳສອນ ອວນທະວີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ທ່ານ ພິດສະໄໝ ກອງສາເດດ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ທ່ານ ບຸນທັນ ສຸວັນນະລາດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ບຸນກວ້າງ ແກ້ວບຸນຍົງ ກຳມະການພັກແຂວງ, ຮອງປະທານແນວລາວສ້າງຊາດແຂວງ ແລະ ທ່ານ ໄຊສົມບູນ ສຸວັນນະລາ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພັກການເຂົ້າຮັບອຸດໜູນບຳນານ. ໃນໂອກາດອັນມີຄວາມໝາຍສຳຄັນດັ່ງກ່າວ, ທ່ານປະລິນຍາເອກ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ ຍັງໄດ້ເປັນກຽດໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ພິທີຄັ້ງນີ້ອີກດ້ວຍ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນແປັບໜຶ່ງ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວຢູ່ໃນໄລຍະຕໍ່ໄປ. ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ໄປທີ່ສານສະແດງຄວາມຊົມເຊີຍຈາກການນຳຂັ້ນສູງແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງຄູ່ຮ່ວມຕຳແໜ່ງສາທາລະນະລັດສະຫະພາບມຽນມາ ເນື່ອງໃນໂອກາດສະເຫຼີມສະຫຼອງວັນປະກາດເອກະລາດແຫ່ງສາທາລະນະລັດສະຫະພາບມຽນມາຄົບຮອບ 78 ປີ. ເຖິງພະນະທ່ານພົນເອກອາວຸໂສ ມິງອອງລາຍ ຮັກສາການປະທານາທິບໍດີ, ປະທານຄະນະກຳມະການຄວາມໝັ້ນຄົງ ແລະ ສັນຕິພາບແຫ່ງລັດແຫ່ງສາທາລະນະລັດສະຫະພາບມຽນມາ. ຕາງໜ້າປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄວາມຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ປະຊາຊົນມຽນມາ ເນື່ອງໃນໂອກາດວັນປະກາດເອກະລາດຄົບຮອບ 78 ປີ ແຫ່ງສາທາລະນະລັດສະຫະພາບມຽນມາ. ຂ້າພະເຈົ້າມີຄວາມເພິ່ງພໍໃຈຢ່າງຍິ່ງທີ່ເຫັນວ່າ ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາ ໄດ້ຮັບການພັດທະນາຢ່າງຕໍ່ເນື່ອງ ບົນພື້ນຖານບ້ານໃກ້ເຮືອນຄຽງທີ່ເຄົາລົບນັບຖື ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ແລະ ເຊື່ອໝັ້ນວ່າສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືອັນດີງາມດັ່ງກ່າວ ຈະສືບຕໍ່ໄດ້ຮັບການເສີມຂະຫຍາຍເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດພວກເຮົາ ກໍຄືເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ເນື່ອງໃນໂອກາດປີໃໝ່ ຄ.ສ. 2026 ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານ ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນມີກຽດສູງສົ່ງຂອງພະນະທ່ານ ແລະ ປະຊາຊົນມຽນມາເພື່ອນມິດ ຈົ່ງມີຄວາມຈະເລີນກ້າວໜ້າ ແລະ ວັດທະນະຖາວອນ. ແລະ ໃນໂອກາດດຽວກັນນີ້, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພະນະທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ສົ່ງສານສະແດງຄວາມຊົມເຊີຍເຖິງຄູ່ຮ່ວມຕຳແໜ່ງເຊັ່ນດຽວກັນ. ທ່ານຜູ້ຊົມທີ່ເຄົາລົບ, ເພື່ອກະກຽມຄວາມພ້ອມໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຈະໃຫ້ທ່ານຜູ້ຊົມໄດ້ຮູ້ເຖິງຈຸດພິເສດ, ຄວາມໝາຍສຳຄັນ ແລະ ຄວາມໝາຍຕົ້ນຕໍຂອງການກະກຽມການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈະດຳເນີນຕາມສະໄໝປົກກະຕິ, ສອດຄ່ອງກັບລະບຽບຂອງພັກສະໄໝທີ 11 ແລະ ຄາດວ່າຈະຈັດຂຶ້ນໃນໄຕມາດທຳອິດຂອງປີ 2026 ເພື່ອຮັບປະກັນໃຫ້ແກ່ການກະກຽມກອງປະຊຸມໃຫຍ່ຂອງພັກດຳເນີນໄປຮອບດ້ານ, ມີເນື້ອໃນເລິກເຊິ່ງ, ຕິດພັນກັບການຍູ້ແຮງຂະບວນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃນໄລຍະທ້າຍສະໄໝໃຫ້ແຂງແຮງ, ຟົດຟື້ນ, ຕໍ່ເນື່ອງ ແລະ ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແມ່ນຢູ່ໃນໄລຍະສະພາບແວດລ້ອມສາກົນ ແລະ ພາກພື້ນ ສືບຕໍ່ຜັນແປຢ່າງສະຫຼັບຊັບຊ້ອນ, ເຊິ່ງມີທັງສິ່ງເອື້ອອຳນວຍ ແລະ ໄພຂົ່ມຂູ່ຕໍ່ສັນຕິພາບ, ສະຖຽນລະພາບ ແລະ ຄວາມໝັ້ນຄົງຂອງໂລກ, ເຊິ່ງຈະສົ່ງຜົນກະທົບຕໍ່ການຮ່ວມມື ແລະ ການພັດທະນາຢູ່ພາກພື້ນຕ່າງໆ, ລະບຽບການຂອງໂລກໃໝ່ທີ່ຫຼາຍຂົ້ວອຳນາດພວມກໍ່ຕົວຂຶ້ນ, ປ່ຽນແທນອຳນາດຂົ້ວເກົ່າ, ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ, ການປະຕິວັດເຕັກໂນໂລຊີ, ປັນຍາປະດິດ ແລະ ການຫັນເປັນເສດຖະກິດດິຈິຕອນ ຈະເປັນແມ່ແຮງຊຸກດັນການຫັນເປັນໂລກາພິວັດໃຫ້ຫຼາຍຂຶ້ນ, ເປັນປັດໄຈສຳຄັນໃນການພັດທະນາເສດຖະກິດຢູ່ປະເທດທີ່ກຳລັງພັດທະນາ. ໃນຂະນະທີ່ການປ່ຽນແປງຂອງດິນຟ້າອາກາດ, ພະຍາດລະບາດຍັງສືບຕໍ່ເພີ່ມຄວາມຮຸນແຮງ ແລະ ຮັບມືໄດ້ຍາກ, ເຊິ່ງເປັນບັນຫາກວມລວມທີ່ຫຼາຍປະເທດໃຫ້ຄວາມເອົາໃຈໃສ່ແກ້ໄຂຮ່ວມກັນໃນຊຸມປີຕໍ່ໜ້າ. ຜ່ານການຈັດຕັ້ງປະຕິບັດແນວທາງນະໂຍບາຍ, ແຜນການຍຸດທະສາດ, ແຜນພັດທະນາເສດຖະກິດສັງຄົມຂອງພັກ ແລະ ລັດໃນໄລຍະໃໝ່, ເຖິງວ່າຈະມີບັນຫາຄົງຄ້າງຫຼາຍດ້ານ ແລະ ສິ່ງທ້າທາຍທົດສອບ, ສົ່ງຜົນກະທົບບໍ່ໜ້ອຍຕໍ່ການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນການນຳພາຂອງພັກ, ການບໍລິຫານ, ຄຸ້ມຄອງຂອງລັດ, ແຕ່ພວກເຮົາກໍໄດ້ສ້າງພື້ນຖານ ແລະ ທ່ວງທ່າໃໝ່ຈຳນວນໜຶ່ງ ໃຫ້ແກ່ການພັດທະນາ ແລະ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພ້ອມນັ້ນ, ປີ 2025 ເປັນປີແຫ່ງການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຮອດປີ 2030 ເຂົ້າສູ່ຄຸນນະພາບໃໝ່, ເຊິ່ງປະເທດຂອງພວກເຮົາຈະໄດ້ທົບທວນ ແລະ ກຳນົດຄາດໝາຍວຽກຈຸດສຸມລະອຽດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ທັງນອນຢູ່ໃນໄລຍະແຫ່ງການສືບຕໍ່ຍູ້ແຮງປະຕິບັດແນວທາງການປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກທີ່ປະຕິບັດມາ 40 ປີແລ້ວນັ້ນ ໃຫ້ແຂງແຮງ ແລະ ເລິກເຊິ່ງຕື່ມອີກ. ບົນພື້ນຖານນັ້ນ, ພັກເຮົາຕ້ອງໄດ້ສືບຕໍ່ເສີມຂະຫຍາຍມູນເຊື້ອ ແລະ ບົດບາດການນຳພາຂອງພັກເຮົາຕະຫຼອດໄລຍະເຈັດທົດສະວັດຜ່ານມາ ຢ່າງປະດິດສ້າງ, ພ້ອມທັງມີຄວາມສະດຸ້ງໄວຕໍ່ບັນຫາ, ຂໍ້ຂາດຕົກບົກຜ່ອງ, ພ້ອມທັງຕ້ອງຕັດສິນໃຈຢ່າງເດັດຂາດ ແລະ ມີຄວາມເປັນເອກະພາບສູງ ໃນການພິຈາລະນາບັນຫາທີ່ເກີດຂຶ້ນໃຫ້ເລິກເຊິ່ງ, ແທດກັບສະພາບການທ່າອ່ຽງຕົວຈິງ ຢູ່ທັງພາຍໃນ ແລະ ຕ່າງປະເທດ ຢ່າງເປັນລະບົບ ເພື່ອກຳນົດຍຸດທະສາດບາດກ້າວເດີນຂອງປະເທດຊາດ, ກໍຄືການກຳນົດເນື້ອໃນແຫ່ງການເຄື່ອນໄຫວນຳພາຂອງພັກເຮົາໃຫ້ຖືກຕ້ອງໃນຊຸມປີຕໍ່ໜ້າ, ຕາມທິດບູລະນະລະບອບປະຊາທິປະໄຕປະຊາຊົນ, ກ້າວເດີນສູ່ຈຸດໝາຍສັງຄົມນິຍົມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນກອງປະຊຸມທີ່ມີຄວາມໝາຍສຳຄັນທາງປະຫວັດສາດ, ຖືເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງແນວທາງການປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ສ້າງການຫັນປ່ຽນແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳພາຂອງຕົນ. ສະນັ້ນ, ຕ້ອງເຮັດໃຫ້ກາຍເປັນກອງປະຊຸມແຫ່ງການສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍສຳຄັນທາງດ້ານການເມືອງ ເພື່ອຍົກສູງບົດບາດຄວາມສາມາດນຳພາຂອງພັກເຮົາໃຫ້ເຂັ້ມແຂງຂຶ້ນ. ທ່ານຜູ້ຊົມ, ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ນັບແຕ່ວັນທີ 29 ທັນວາ 2025 ຮອດວັນທີ 1 ມັງກອນ 2026 ມີຄົນເຈັບເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບທັງໝົດ 184 ກໍລະນີ, ຖ້າທຽບໃສ່ປີຜ່ານມາແມ່ນຫຼຸດລົງ. ດຣ. ສອນໄຊ ລາຊະວົງ ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 1 ມັງກອນ 2026 ນີ້ວ່າ, ໃນໄລຍະຂອງການສະເຫຼີມສະຫຼອງປີໃໝ່ສາກົນ, ເຊິ່ງໄລຍະນີ້ແມ່ນມີການສັງສັນເປັນຈຳນວນຫຼາຍ ແລະ ມີການດື່ມສິ່ງມຶນເມົາທີ່ມີທາດເຫຼົ້າ, ຈຶ່ງເຮັດໃຫ້ມີການເກີດອຸບັດຕິເຫດເປັນຈຳນວນຫຼາຍ, ໂດຍສະເພາະກໍແມ່ນອຸບັດຕິເຫດຕາມທ້ອງຖະໜົນ, ເຊິ່ງນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 1 ມັງກອນ 2026 ມີຄົນເຈັບທີ່ເຂົ້າມາປິ່ນປົວຢູ່ພະແນກສຸກເສີນພາຍນອກໂຮງໝໍມິດຕະພາບທັງໝົດ 184 ກໍລະນີ, ໃນນັ້ນອຸບັດຕິເຫດທ້ອງຖະໜົນ 81 ກໍລະນີ, ເຂົ້ານອນໂຮງໝໍ 20 ກໍລະນີ, ເຂົ້ານອນ ICU 1 ກໍລະນີ, ເສຍຊີວິດ 1 ກໍລະນີ ກ່ອນຮອດໂຮງໝໍ. ການບໍລິການໃນໄລຍະເວລາດັ່ງກ່າວນີ້ ພວກເຮົາກໍໄດ້ມີຄວາມພ້ອມທຸກຢ່າງ, ມີຄວາມສະດວກ ແລະ ບັນດາອຸປະກອນ ແລະ ຢູກຢາຕ່າງໆ ພວກເຮົາກໍມີຄວາມພ້ອມ, ພ້ອມດ້ວຍບຸກຄະລາກອນກໍແມ່ນມີຄວາມພ້ອມ. ສະແດງວ່າເຫັນວ່າການບໍລິການນີ້ມີຄວາມສະດວກສະບາຍ, ອ້າຍເອື້ອຍນ້ອງພະນັກງານກໍບໍ່ມີຫາງສຽງຄອມເມັນຈາກສັງຄົມເນາະ. ອັນນີ້ກໍແມ່ນວ່າພວກເຮົາກໍຖືວ່າໄດ້ໃຫ້ການບໍລິການ ແລະ ພວກເຮົາກໍຈະໄດ້ສືບຕໍ່ໃຫ້ການບໍລິການຈົນຕະຫຼອດໄລຍະເທດສະການສຳເລັດໃນ ໃນທ້າຍປີ ກໍຄືໃນປີໃໝ່ສາກົນນີ້. ເປັນວັນເສົາວັນທິດນີ້ກໍຍັງເປັນວັນພັກຢູ່ ກໍແມ່ນ ກໍຫຼາຍພາກສ່ວນ ຫຼືວ່າຫຼາຍຄອບຄົວກໍຍັງຊິມີການສະເຫຼີມສະຫຼອງ. ສະນັ້ນ ຢາກຝາກໄວ້ບັນດາທ່ານທີ່ວ່າຖ້າດື່ມແລ້ວເມົາ ກໍຢາກໃຫ້ມີສະຕິ ບໍ່ຢາກໃຫ້ຂັບລົດຫັ້ນແຫຼະ ບໍ່ຢາກໃຫ້ໃຊ້ລົດໃຊ້ຖະໜົນ ອາດຈະເກີດອຸບັດຕິເຫດໄດ້ ເພາະວ່າພວກເຮົານີ້ ການດື່ມເຫຼົ້າ ຖ້າວ່າເຖິງຂັ້ນມຶນເມົາແລ້ວ ມັນກໍບໍ່ສາມາດຄວບຄຸມດ້ານສະຕິ ຫຼືວ່າຄວບຄຸມຍານພາຫະນະໄດ້ຢ່າງເປັນປົກກະຕິໄດ້ ສາມາດເກີດເປັນຄວາມສ່ຽງທີ່ພາໃຫ້ເກີດອຸບັດຕິເຫດໄດ້. ສະນັ້ນ ຝາກໄວ້ໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນຮ່ວມກັນ ຈົ່ງມີສະຕິ ແລະກະເຄົາລົບລະບຽບກົດຈະລາຈອນຢ່າງເຄັ່ງຄັດ ຊ່ວຍເຫຼືອຊຶ່ງກັນແລະກັນເຈົ້າ. ເຖິງແມ່ນວ່າຈະບໍ່ມີຄົນເຈັບເຂົ້າມາປິ່ນປົວເປັນຈຳນວນຫຼາຍ, ແຕ່ໂຮງໝໍກໍໄດ້ມີການກຽມຄວາມພ້ອມຕະຫຼອດ 24 ຊົ່ວໂມງ ເພື່ອເປັນການຮັບມືໃນຕໍ່ໜ້າ, ໂດຍທາງໂຮງໝໍໄດ້ມີການກຽມຕຽງນອນຂອງຄົນເຈັບ, ອຸປະກອນການແພດ, ພະນັກງານແພດໝໍ, ໂດຍສະເພາະກໍແມ່ນໄລຍະ 7 ວັນອັນຕະລາຍ ຄືນັບຕັ້ງແຕ່ວັນທີ 29 ທັນວາ 2025 ເຖິງວັນທີ 3 ມັງກອນ 2026. ຈາກຕົວເລກຢູ່ທາງໂຮງໝໍ ມາເບິ່ງທີ່ຕົວເລກຢູ່ທີ່ທົ່ວປະເທດ. ໃນໄລຍະເດືອນມັງກອນຫາເດືອນພະຈິກ 2025 ທົ່ວປະເທດໄດ້ມີອຸບັດຕິເຫດເກີດຂຶ້ນ 5,000 ກວ່າເລື່ອງ, ມີພາຫະນະເປ່ເພເສຍຫາຍ 100,000 ກວ່າຄັນ ແລະ ມີຜູ້ບາດເຈັບ 8,000 ກວ່າຄົນ. ພ້ອມດຽວກັນນັ້ນກໍມີຜູ້ເສຍຊີວິດ 782 ຄົນ, ເຊິ່ງສາເຫດຫຼັກແມ່ນຍ້ອນຂັບຂີ່ໄວເກີນກຳນົດ, ບໍ່ປ່ອຍສິດກັນໃນການສັນຈອນ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ກໍບໍ່ເຄົາລົບກົດລະບຽບຂອງການຈະລາຈອນ. ເຊິ່ງມື້ນີ້ເຮົາມີ 10 ອັນດັບຂອງອຸບັດຕິເຫດທີ່ຮ້າຍແຮງທົ່ວປະເທດມານຳສະເໜີ. ສຳລັບ 10 ອຸບັດຕິເຫດທີ່ຮຸນແຮງທີ່ເກີດຂຶ້ນໃນຂອບເຂດທົ່ວປະເທດໃນປີ 2025 ເຮັດໃຫ້ມີຜູ້ເສຍຊີວິດທັງໝົດແມ່ນແປດຄົນ, ມີຜູ້ໄດ້ຮັບບາດເຈັບ 58 ຄົນ, ໃນນັ້ນບາດເຈັບສາຫັດຫົກຄົນ. ອັນດັບໜຶ່ງໄດ້ແກ່ ລົດເມວຽງຈັນຫາປາກເຊ ເສຍຫຼັກຕົກລົງຂ້າງທາງ ແລະ ໄປຕຳໃສ່ຕົ້ນໄມ້ ໃນເວລາປະມານ 5 ໂມງເຊົ້າຂອງວັນທີ 26 ມັງກອນ 2025 ຢູ່ບ້ານພູດາວແຈ້ງໃຫຍ່ຂອງເມືອງລະຄອນເພັງ ແຂວງສາລະວັນ. ລົດຄັນດັ່ງກ່າວນີ້ມີຜູ້ໂດຍສານທັງໝົດແມ່ນ 43 ຄົນ, ມີຄົນໄດ້ຮັບບາດເຈັບທັງໝົດ 30 ຄົນ, ເສຍຊີວິດຄາທີ່ໜຶ່ງຄົນ. ໃນນັ້ນມີຄົນຕ່າງປະເທດ 25 ຄົນ, ບາດເຈັບສາຫັດສາມຄົນ ແລະ ຄົນລາວສີ່ຄົນ, ບາດເຈັບສາຫັດໜຶ່ງຄົນ. ອັນດັບສອງ, ລົດພ່ວງແກ່ມັນຕົ້ນເສຍຫຼັກຕຳໃສ່ລົດຕອກໆ ຢູ່ເຂດບ້ານຫຼັກ 40 ຂອງເມືອງປາກຊ່ອງ ແຂວງຈຳປາສັກ, ເຮັດໃຫ້ມີຜູ້ເສຍຊີວິດຄາທີ່ສາມຄົນ ແລະ ໄດ້ຮັບບາດເຈັບຫົກຄົນ. ເຊິ່ງເຫດການດັ່ງກ່າວນີ້ເກີດຂຶ້ນໃນເວລາປະມານ 7 ໂມງ 15 ນາທີ ຂອງວັນທີ 2 ເມສາ 2025. ສາເຫດແມ່ນລົດພ່ວງເບຣກແຕກ ເຮັດໃຫ້ລົດເສຍການຄວບຄຸມ ແລ້ວໄປຕຳໃສ່ລົດຕອກໆ ແລ້ວປີ້ນ. ອັນດັບສາມ, ລົດພ່ວງເສຍຫຼັກຕຳຮ້ານຂາຍແນວກິນຢູ່ແຄມທາງ ແລ້ວປີ້ນລົງຂ້າງທາງຢູ່ເຂດບ້ານໂພໄຊ ຂອງເມືອງໂພນທອງ ແຂວງຈຳປາສັກ, ມີຜູ້ເສຍຊີວິດຄາທີ່ສອງຄົນ, ບາດເຈັບສອງຄົນ. ເຫດການເກີດຂຶ້ນໃນເວລາ 15 ໂມງ 25 ນາທີ ຂອງວັນທີ 1 ມີນາ 2025. ອັນດັບສີ່ ແມ່ນລົດບັນທຸກ 10 ລໍ້ຕຳກັນຕົກຂົວ ຢູ່ເຂດບ້ານຊຽງດາ ຫານາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ທີ່ໄດ້ຮັບບາດເຈັບສີ່ຄົນ ເປັນເພດຊາຍທັງໝົດ, ໃນນັ້ນມີເດັກນ້ອຍອາຍຸ 8 ປີ ກັບ 6 ປີ ແລະ 22 ປີ, ສ່ວນຜູ້ຊາຍແມ່ນອາຍຸ 35 ປີ, ອາການສາຫັດ ເນື່ອງຈາກຕິດຢູ່ພາຍໃນລົດ. ເຫດການດັ່ງກ່າວນີ້ເກີດຂຶ້ນໃນເວລາ 11 ໂມງ 35 ນາທີ ຂອງວັນທີ 4 ມັງກອນ 2025. ອັນດັບຫ້າ ແມ່ນລົດໃຫຍ່ຕຳກັນຫ້າຄັນຊ້ອນ ແລະ ລົດຈັກໜຶ່ງຄັນ. ເຫດການເກີດຂຶ້ນຢູ່ສາມແຍກໄຟແດງ ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ໄດ້ຮັບບາດເຈັບຫ້າຄົນ. ເຫດການເກີດຂຶ້ນໃນເວລາ 16 ໂມງ 11 ນາທີ ຂອງວັນທີ 8 ມັງກອນ 2025. ອັນດັບຫົກ, ລົດໃຫຍ່ຕຳກັບລົດຈັກແລ້ວເຈີດໄປຕຳໃສ່ລົດເກັງຟໍຈູເນີ ແລະ ລົດຈັກອີກໜຶ່ງຄັນທີ່ຈອດຢູ່ແຄມທາງ, ລວມເປັນທັງໝົດແມ່ນສີ່ຄັນ ຢູ່ເຂດບ້ານສີຊົມຊື່ນ ເຂດເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີຜູ້ເສຍຊີວິດຄາທີ່ໜຶ່ງຄົນ ແລະ ບາດເຈັບອີກສີ່ຄົນ. ເຫດການເກີດຂຶ້ນເວລາປະມານ 23 ໂມງ 46 ນາທີ ຂອງວັນທີ 5 ກຸມພາ 2025. ອັນດັບທີເຈັດ ແມ່ນລົດພ່ວງຕຳກັບລົດກະບະຢູ່ເຂດບ້ານຫາງຊິງ ຂອງເມືອງປາກຊັນ ແຂວງບໍລິຄຳໄຊ, ເຮັດໃຫ້ມີຜູ້ໄດ້ຮັບບາດເຈັບສາຫັດສາມຄົນ, ໃນນັ້ນເປັນເພດຊາຍສອງຄົນ ແລະ ເພດຍິງອີກໜຶ່ງຄົນ. ເຫດການເກີດຂຶ້ນໃນເວລາ 23 ໂມງຂອງວັນທີ 19 ສິງຫາ 2025. ອັນດັບແປດ, ລົດກະບະຕຳກັນສາມຄັນ, ປີ້ນອອກຂ້າງທາງໜຶ່ງຄັນ, ມີຜູ້ໄດ້ຮັບບາດເຈັບສອງຄົນ. ຈຸດເກີດເຫດແມ່ນຢູ່ທີ່ບ້ານບໍ່ເຫຼັກ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ເຫດການເກີດຂຶ້ນໃນເວລາ 20 ໂມງ 56 ນາທີ ຂອງວັນທີ 19 ຕຸລາ 2025. ອັນດັບເກົ້າ, ລົດຂົນດິນຕຳກັບລົດເກັງ ແລ້ວຕຳໃສ່ ເຮືອນຢູ່ແຄມທາງ ຢູ່ເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຮັດໃຫ້ຄົນຂັບລົດເກັງເສຍຊີວິດຄາທີ່ໜຶ່ງຄົນ. ເຫດການເກີດຂຶ້ນໃນເວລາ 7 ໂມງ 20 ນາທີ ຂອງວັນທີ 6 ຕຸລາ 2025. ແລະ ອັນດັບ 10 ແມ່ນລົດໃຫຍ່ເສຍຫຼັກຕຳລົດຈັກ 18 ຄັນ ຢູ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຮັດໃຫ້ມີຄົນໄດ້ຮັບບາດເຈັບໜຶ່ງຄົນ. ເຫດການເກີດຂຶ້ນໃນເວລາ 2 ໂມງ 20 ນາທີ ຂອງວັນທີ 14 ສິງຫາ 2025. ທ່ານຜູ້ຊົມ, ຈາກນີ້ໄປພັກອີກກ່ອນບຶດໜຶ່ງ, ຫຼັງຈາກນັ້ນກັບມາຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ. ອົງການປະກັນສັງຄົມແຫ່ງຊາດ ຫຼື ອປສ ສ້າງຕັ້ງຂຶ້ນໂດຍລັດຖະບານ, ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ທີ່ເຮັດວຽກຢູ່ວິສາຫະກິດ ແລະ ຜູ້ປະກັນຕົນໃນລະບົບສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ການເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ອົງການປະກັນສັງຄົມແຫ່ງຊາດສະໜອງໃຫ້ໂດຍບໍ່ເສຍຄ່າທຳນຽມໃດໆ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ, ມຸ່ງໝັ້ນຮັບໃຊ້ຜູ້ປະກັນຕົນດ້ວຍຄວາມຮັບຜິດຊອບ, ດ້ວຍອຸດົມການດຽວກັນຄື ເຮັດໃຫ້ທ່ານອຸ່ນໃຈເມື່ອໃຊ້ປະກັນສັງຄົມ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ, ບ້ານທົ່ງສ້າງນາງ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ, ໂທ 021 241 280 ເຖິງ 81, ສາຍດ່ວນ 1508 ຫຼື ຫ້ອງການປະກັນສັງຄົມທຸກແຂວງທົ່ວປະເທດ, ເຟສບຸກ ປະກັນສັງຄົມແຫ່ງຊາດ. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ. ເນື່ອງໃນໂອກາດປີໃໝ່ສາກົນ 2026 ທ່ານ ສີ ຈິ້ນຜິງ ປະທານປະເທດຈີນ ໄດ້ກ່າວປາໄສອວຍພອນປີໃໝ່ ແລະ ສົ່ງຄຳອວຍພອນອັນປະເສີດຈາກນະຄອນຫຼວງປັກກິ່ງ ສາທາລະນະລັດປະຊາຊົນຈີນ. ປີ 2025 ແມ່ນປີສຸດທ້າຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດຈີນ 5 ປີ ຄັ້ງທີ 14. ທ່ານ ສີ ຈິ້ນຜິງ ໄດ້ສະຫຼຸບວິວັດທະນາການທີ່ບໍ່ທຳມະດາທີ່ສຸດໃນເວລາ 5 ປີທີ່ຜ່ານມາ ແລະ ເຫັນວ່າຈີນໄດ້ເຮັດຫຼໍ່ໜ້າທີ່ເປົ້າໝາຍຢ່າງຈົບງາມ ແລະ ໄດ້ວາງບາດກ້າວອັນໝັ້ນທ່ຽງໃນການກ້າວເດີນຄັ້ງໃໝ່ແຫ່ງຄວາມທັນສະໄໝແບບຈີນ ແລະ ໄດ້ຫວນຄືນເຖິງເຫດການຕ່າງໆ ແລະ ຜົນງານອັນໃຫຍ່ຫຼວງຂອງຈີນໃນປີ 2025 ຄື ພິທີລະນຶກວັນຄົບຮອບ 80 ປີແຫ່ງໄຊຊະນະສົງຄາມປະຊາຊົນຈີນຕໍ່ຕ້ານການຮຸກຮານ ແລະ ສົງຄາມຕ້ານຟາດຊິດໂລກ, ເຊິ່ງເປັນງານມະໂຫລານລະດັບຊາດທີ່ມີຄວາມສະຫງ່າຜ່າເຜີຍ. ການປະດິດສ້າງໃໝ່ໄດ້ຊຸກຍູ້ການກຳເນີດຂອງກຳລັງການຜະລິດໃນຄຸນນະພາບໃໝ່ ແລະ ເພີ່ມພະລັງງານຂັບເຄື່ອນເຂົ້າໃນການພັດທະນາທີ່ມີຄຸນນະພາບສູງ. ລວມຍອດເສດຖະກິດຂອງຈີນຄາດວ່າຈະບັນລຸເຖິງ 140,000 ຕື້ຢວນ. ກະແສດ້ານວັດທະນະທຳ, ຫໍພິພິທະພັນ ແລະ ມໍລະດົກວັດທະນະທຳນາມະທຳ ໄດ້ຮັບຄວາມນິຍົມຊົມຊອບນັບມື້ນັບຫຼາຍຂຶ້ນ. ຕະຫຼາດການທ່ອງທ່ຽວທາງດ້ານວັດທະນະທຳໄດ້ຕ້ອນຮັບນັກທ່ອງທ່ຽວຈຳນວນຫຼວງຫຼາຍ. ຄວາມດັ້ງເດີມ ແລະ ຄວາມທັນສະໄໝເຊື່ອມໂຍງເຂົ້າກັນ, ຫຼໍ່ລ້ຽງບ້ານເມືອງດ້ວຍຈິດໃຈແຫ່ງວັດທະນະທຳ, ປະຊາຊົນຮ່ວມກັນສ້າງ ແລະ ຮ່ວມກັນຊົມໃຊ້ຊີວິດການເປັນຢູ່ທີ່ດີຂຶ້ນ. ໃນເມື່ອຊີວິດການເປັນຢູ່ຂອງແຕ່ລະຄອບຄົວໃນແຕ່ລະມື້ລ້ວນແຕ່ມີຄວາມຜາສຸກແລ້ວ, ປະເທດຈີນທີ່ເປັນຄອບຄົວໃຫຍ່ກໍຈະນັບມື້ນັບກ້າວເຂົ້າສູ່ລະດັບໃໝ່. ທ່ານ ສີ ຈິ້ນຜິງ ເນັ້ນໜັກວ່າ ເມື່ອພັກຈະເລີນແລ້ວ, ປະເທດຊາດກໍຈະເຂັ້ມແຂງ ແລະ ໄດ້ຊີ້ໃຫ້ເຫັນວ່າ ປີ 2025 ພັກຄອມມູນິດອິນໂດຈີນໄດ້ຊຸກຍູ້ການປະຕິວັດຕໍ່ຕົນເອງ, ເຮັດໃຫ້ແບບແຜນຂອງພັກ ແລະ ລັດໄດ້ຮັບການປັບປຸງໃຫ້ດີຂຶ້ນຢ່າງຕໍ່ເນື່ອງ. ຫຼັງຈາກສະເໜີສາມຂໍ້ລິເລີ່ມ ຄື ຂໍ້ລິເລີ່ມການພັດທະນາທົ່ວໂລກ, ຂໍ້ລິເລີ່ມຄວາມໝັ້ນຄົງທົ່ວໂລກ ແລະ ຂໍ້ລິເລີ່ມອາລິຍະທຳທົ່ວໂລກແລ້ວ, ທ່ານ ສີ ຈິ້ນຜິງ ກໍໄດ້ສະເໜີຂໍ້ລິເລີ່ມບໍລິຫານທົ່ວໂລກອີກ ເພື່ອຊຸກຍູ້ການສ້າງລະບົບການບໍລິຫານທົ່ວໂລກທີ່ຍຸຕິທຳ ແລະ ສົມເຫດສົມຜົນກວ່າເກົ່າ. ທ່ານ ສີ ຈິ້ນຜິງ ກ່າວວ່າ ໃນເມື່ອຜະເຊີນກັບທົ່ວໂລກທີ່ມີການປ່ຽນແປງ ແລະ ຄວາມວຸ່ນວາຍອັນສະຫຼັບຊັບຊ້ອນ, ຈີນຈະຢືນຢູ່ຂ້າງຝ່າຍຖືກຕ້ອງຢ່າງສະເໝີຕົ້ນສະເໝີປາຍ, ຍິນດີຮ່ວມກັບບັນດາປະເທດເກາະແຂນກັນຊຸກຍູ້ສັນຕິພາບ ແລະ ການພັດທະນາຂອງໂລກ, ຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ. ປີ 2026 ຈີນຈະຊຸກຍູ້ການພັດທະນາທີ່ມີຄຸນນະພາບສູງຢ່າງໜັກແໜ້ນ, ລົງເລິກການປະຕິຮູບ ແລະ ເປີດປະຕູສູ່ພາຍນອກຢ່າງຮອບດ້ານ, ຊຸກຍູ້ໃຫ້ປະຊາຊົນທົ່ວທັງຊາດຮັ່ງມີຂຶ້ນ, ສືບຕໍ່ຂຽນໜ້າໃໝ່ແຫ່ງເລື່ອງອັດສະຈັນຂອງຈີນ. ສຸດທ້າຍ, ທ່ານ ສີຈິ້ນຜິງ ກໍໄດ້ສະແດງຄວາມອວຍພອນອັນປະເສີດມາຍັງປະຊາຊົນທົ່ວໂລກ, ອວຍພອນທຸກຄົນຈົ່ງມີຄວາມເບີກບານມ່ວນຊື່ນ, ໄດ້ຮັບຜົນສຳເລັດໃນໜ້າທີ່ວຽກງານ ແລະ ສົມຫວັງທຸກປະການ. ສະພາເກຣັກໄດ້ປະຕິຮູບເວລາການເຮັດວຽກຄືນໃໝ່. ເມື່ອບໍ່ໆມານີ້, ສະພາເກຣັກໄດ້ຜ່ານຮ່າງກົດໝາຍອະນຸຍາດໃຫ້ຜູ້ອອກແຮງງານສາມາດເຮັດວຽກ 13 ຊົ່ວໂມງຕໍ່ວັນ, ໂດຍບໍ່ຫົວຊາຕໍ່ກັບການຄັດຄ້ານຂອງອົງການເພື່ອນຮ່ວມອາຊີບ ແລະ ພັກຝ່າຍຄ້ານ. ອີງຕາມຂໍ້ກຳນົດໃໝ່, ການເຮັດວຽກນອກເວລາອາດຖືກນຳໃຊ້ເພື່ອຕໍ່ເວລາການເຮັດວຽກຂຶ້ນເປັນ 13 ຊົ່ວໂມງ, ແຕ່ການນຳໃຊ້ວິທີການນີ້ພາຍໃນ 1 ປີ ຈະຖືກຈຳກັດສູງສຸດ 37 ຄັ້ງ ແລະ ກົດໝາຍໃໝ່ກໍອະນຸຍາດໃຫ້ຜູ້ອອກແຮງງານສາມາດແບ່ງວັນພັກປະຈຳປີອອກເປັນສີ່ຄັ້ງ, ຖ້າມີຄວາມຕ້ອງການສັບປ່ຽນແທນຕໍ່ກັບການພັກຍາວຄັ້ງດຽວ ຫຼື ແບ່ງເປັນສອງຄັ້ງຄືເມື່ອກ່ອນ.